ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຈອຍກະບໍ່ຮູ້ວ່າຊິເຮັດອີ່ຫຍັງກິນດີ ກະຄືເຮັດຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງຄືເກົ່າ. ຕອນແລກວ່າຊິເອົາໄປຊຸບໃສ່ໝາກງາ ແຕ່ວ່າໝາກງາຈອຍບໍ່ມີ ກະເລີຍຕ້ອງເອົາມາເຮັດຜັດຜັກກູດນ້ຳມັນຫອຍໃຫ້ເບິ່ງເລີຍ. ກະຄືແບບຄລິບແບບນີ້ຫຼາຍຄົນກະເຫັນມາດົນແລ້ວ ບາງຄົນກະຊິເບື່ອແລ້ວ ເພາະວ່າເຫັນຕະຫຼອດ. ຈອຍກະບໍ່ຮູ້ວ່າຊິຖ່າຍອີ່ຫຍັງໃຫ້ທຸກຄົນເບິ່ງ ຄືວ່າແຫຼະ ມັນແບບຖ່າຍຄລິບແບບຢູ່ແບບວິຖີຊີວິດບ້ານໆນະທຸກຄົນ. ຊ່ວງຫຼັງໆມານີ້ບໍ່ຮູ້ວ່າຖ່າຍຈັ່ງໃດ ມາຖ່າຍສ່ວນຫຼາຍມັນຈະເປັນແຕ່ແນວເກົ່າ ເພາະວ່າມັນປີໜຶ່ງຈະເຈີຄັ້ງໜຶ່ງ ຫຼືວ່າເຈີຫຼາຍໆເທື່ອກະມີແບບນີ້ ເພາະວ່າເນື້ອຫາຢູ່ຫາກິນແບບບ້ານເຮົາມັນກະບໍ່ມີອີ່ຫຍັງຫຼາຍຂະໜາດນັ້ນ. ແລ້ວເປັນຈັ່ງໃດໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະໄປຫາເກັບຜັກກູດຢູ່ໃນລຳທານ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງເດີ. ສຳລັບການພາກສຽງຂອງຈອຍມື້ນີ້ກະຊິບໍ່ແຈ້ງປານໃດທຸກຄົນ ແບບເປັນຈັ່ງໃດວະ ມັນຈອຍບໍ່ສະບາຍ ແມ່ນແບບວ່າເປັນຫວັດຈັກໜ້ອຍໜຶ່ງແຫຼະ ກະເລີຍແບບວ່າເຮັດໃຫ້ແບບການພາກສຽງບໍ່ຄ່ອຍຊັດເຈນປານໃດເດີ. ແລະແລ້ວເຮົາມາທຸກຄົນ ມາຮອດລຽບແມ່ນ້ຳລຳທານ ຈອຍກະຕ້ອງມາຫາເກັບຜັກກູດເດີ ເກັບຜັກກູດກຽມຊິໄປເຮັດແນວກິນໃຫ້ທຸກຄົນເບິ່ງ. ຜັກກູດຢູ່ບ້ານຈອຍຊ່ວງນີ້ກະຄືຈະບໍ່ງາມປານໃດເດີທຸກຄົນ ຢ່າງທີ່ຈອຍເກັບນີ້ແຫຼະ ຄືມັນມີຫຼາຍຢູ່ຜັກກູດຍາມນີ້ ແຕ່ວ່າມັນບໍ່ງາມປານໃດ ເພາະວ່າມັນເຂົ້າລະດູແບບວ່ານ້ຳໝອກລົງຫຼາຍແມ ເຂົ້າເປັນລະດູແບບວ່າມັນຄ່ອນຂ້າງຢາກໜາວໆໜ້ອຍໜຶ່ງ ແລ້ວກະນ້ຳໝອກຫຼາຍໆ ກະເລີຍເຮັດໃຫ້ຜັກກູດມັນບໍ່ງາມ ຍອດມັນກະຊິຫົດໆລົງຈັກໜ້ອຍໜຶ່ງແບບນີ້ເດີທຸກຄົນ. ຜັກກູດຄືຈັ່ງວ່າບໍ່ງາມເລີຍແມ ຄືແບບນີ້ແຫຼະ ເພາະວ່າມັນນ້ຳໝອກລົງຫຼາຍໂພດ ຜັກກູດກະເລີຍບໍ່ປານໃດ ບໍ່ງາມ. ຢູ່ບ້ານຈອຍຄື ຄັນວ່າແມ່ນຊ່ວງລະດູຝົນນີ້ ຜັກກູດຈະງາມແຮງ ແຕ່ລະຜັກກູດລະດູຝົນນີ້ຈະບໍ່ແຊບເດີ ເພາະວ່າມັນຈະງາມເກີນໄປ ມັນຈະເມືອກ. ຜັກກູດລະດູແລ້ງນີ້ຄືຈະແຊບ ແຕ່ວ່າຜັກກູດລະດູແລ້ງຫາກຈະແບບຈັ່ງຊີ້ແຫຼະ ມັນບໍ່ງາມປານໃດ ເພາະວ່າມັນອາກາດແບບວ່າຈັ່ງໃດທຸກຄົນ ມັນມີນ້ຳໝອກຫຼາຍໃນຕອນເຊົ້າ ແລະຕອນສວຍມັນກະແດດຮ້ອນຫຍັງປະມານນີ້ ກະເລີຍເຮັດໃຫ້ຜັກກູດບໍ່ຄ່ອຍງາມປານໃດ. ແລະນີ້ທຸກຄົນ ແບບວ່າຜ່ານໄປຜ່ານມາເກັບບ່ອນໜຶ່ງກະຕ້ອງໄປບ່ອນໜຶ່ງ ເຫັນບ່ອນໃດກະຄືໄປບ່ອນນັ້ນ. ຜັກກູດລຽບໄຮ່ລຽບນາເຮົາຄືມີຫຼາຍແຮງ ລຽບແມ່ນ້ຳລຳທານ ລຽບໄຮ່ລຽບນາ ຄືມີໄປໝົດ ແມ່ນແຕ່ຜັກກູດເລີຍແຫຼະ. ຢູ່ບ້ານຈອຍຄືຈະບໍ່ໄດ້ປູກເລີຍເດີ. ຢາກກິນຜັກກູດກະແຄ່ແບບຂະຫຍັນອອກມາຈາກລຽບໄຮ່ລຽບນາ ກະມີຜັກກູດໃຫ້ກິນແລ້ວ ເພາະວ່າຜັກກູດນະມັນຈະມີຕະຫຼອດ. ຄັນເຮົາຂະຫຍັນແບບວ່າດຸໝັ່ນເກັບມັນຕະຫຼອດ ມັນກະປົ່ງຕະຫຼອດ. ຄັນເຮົາປ່ອຍໄວ້ ເຮົາບໍ່ເກັບນີ້ ຕົ້ນມັນແກ່ ມັນກະຄືຈະບໍ່ປົ່ງເລີຍເດີຜັກກູດ. ເພາະສະນັ້ນ ຄັນເຮົາຢາກໃຫ້ມັນປົ່ງຕະຫຼອດ ເຮົາຄືເດັດໄປກິນຕະຫຼອດ ມັນຈັ່ງຈະປົ່ງຕະຫຼອດເດີ. ເພາະວ່າຜັກກູດນີ້ ຄັນເຮົາບໍ່ເກັບ ມັນກະຄ້າຍໆແບບວ່າເຮົາປ່ອຍໃຫ້ມັນແກ່ຊື່ໆນະທຸກຄົນ. ຫຼັງຈາກເກັບຜັກກູດພໍແລ້ວ ຕໍ່ມາຈອຍກະຈະຕ້ອງຫາເກັບຜັກຫອມຢູ່ໃນສວນເດີ. ສວນຜັກນີ້ຄືຜັກເຮົາປູກກະຊິມີຫຼາຍຊະນິດ ບໍ່ວ່າຈະເປັນຜັກກາດ ຜັກທຽມ ຜັກບົ່ວ ແລ້ວກະຜັກຫອມປ້ອມ ແລ້ວກະຜັກຫອມຊີ ແລ້ວກະຊິແມ່ນໃບໝາກຖົ່ວ ຕົ້ນໝາກຖົ່ວລັນເຕົາ ເຮົາປູກໄວ້ກິນເດີທຸກຄົນ. ທຸກຢ່າງທີ່ເຮົາປູກໃນກາງນານີ້ ຄືຈະບໍ່ຕ້ອງຫົດນ້ຳອີ່ຫຍັງທັງສິ້ນເລີຍ. ປູກແບບທຳມະຊາດສຸດໆເລີຍນະທຸກຄົນ. ປູກປຸ໋ຍກໍບໍ່ໄດ້ໃສ່ ນ້ຳກໍບໍ່ໄດ້ຫົດ. ຫຼາຍຄົນກໍຍັງສົງໄສວ່າເປັນຫຍັງບໍ່ຫົດມັນຄືງາມ. ກໍຍ້ອນສະພາບອາກາດນີ້ແຫຼະ ດິນມັນດີ ອາກາດມັນກໍເຢັນ ກໍເລີຍເຮັດໃຫ້ຜັກມັນກໍງາມ ບໍ່ຕ້ອງຫົດນ້ຳກໍໄດ້ກິນ. ປູກຄັ້ງດຽວນີ້ໄດ້ກິນຕະຫຼອດທັງປີເລີຍເດ້ ຈົນກວ່າມັນຈະຍຸບ ຈົນກວ່າມັນຈະແກ່ພຸ້ນລະ. ເວລາເຮົາປູກຜັກຢູ່ໃນກາງນາແບບນີ້ນະ ຄືແບບສະບາຍແຮງ ພຽງແຕ່ເຮົາວ່າເກັບກ່ຽວເຂົ້ານາແລ້ວກໍຕັດຕໍ່ເຟືອງອອກ ຕັດຕໍ່ເຟືອງອອກແລ້ວກໍເອົາເຟືອງມາຢາຍ ຄືເຟືອງມາຢາຍແລ້ວກໍຈູດ ຈູດແລ້ວກໍປູກຜັກ ປູກຜັກແລ້ວກໍເອົາເຟືອງມາປົກອີກເທື່ອໜຶ່ງ. ເຟືອງທີ່ວ່າກໍຄືຟາງຫັ້ນແຫຼະ ຢູ່ລາວຈະເອີ້ນວ່າເຟືອງນະ ຢູ່ໄທອາດຈະເອີ້ນວ່າຟາງ. ກໍຄືເອົາມາປົກໄວ້ ແລ້ວກໍຄືປ່ອຍໃຫ້ແຕ່ຝົນຕົກ ຫຼືວ່າຝົນສ່ວນຫຼາຍບໍ່ຕົກດອກ ຝົນປ່ອຍແຕ່ວ່າມີນ້ຳໝອກຕົກລົງມາ ນ້ຳໝອກຕົກລົງມາ ມັນກໍຄືຈະເຮັດໃຫ້ຕົ້ນຜັກມັນກໍເລີຍອອກແບບຂຽວງາມມາ ຄືຈັ່ງເຮົາຫົດນ້ຳຊຸມື້ແຫຼະ ແບບມັນກໍເລີຍງາມ. ຕໍ່ມາຫຼັງຈາກເກັບຜັກຫອມແລ້ວ ຕໍ່ມາຈອຍກໍຕ້ອງກຽມເຄື່ອງປຸງເດີທຸກຄົນ. ເຄື່ອງປຸງຈອຍກໍເຮັດງ່າຍໆ ຄືແບບເກົ່າແບບເດີມ ກໍຄືຈະໃສ່ໝາກເຜັດ ໃສ່ໝາກເຜັດ ແລ້ວກໍໃສ່ຂີງ ໃສ່ຂີງ ແລ້ວກໍໃສ່ຫອມບົ່ວ ແລ້ວກໍເອົາເກືອໃສ່ ແປ້ງນົວໃສ່ ນ້ຳຕານໃສ່ໜ້ອຍໜຶ່ງ ເພື່ອເພີ່ມຄວາມຫວານ. ເຄື່ອງປຸງກໍຈະມີແຄ່ນີ້. ຕໍ່ມາກໍມາດັງໄຟ ກຽມເຮັດແນວກິນເລີຍທຸກຄົນ. ດັງໄຟ ແຕ່ກ່ອນຈອຍກໍດັງໃນຄົວ ແຕ່ຫຼັງໆມານີ້ຈອຍຈະດັງຢູ່ນອກແບບນີ້ ເພື່ອວ່າ ບໍ່ແມ່ນເພື່ອວ່າດອກ ເພາະວ່າທາງນອກມັນຈະ ອາກາດມັນກໍຄືແບບບໍ່ໄດ້ຮ້ອນຫຼາຍຫຍັງປະມານນີ້ ແລ້ວອີກຢ່າງມັນກໍແຈ້ງສະຫວ່າງ. ແຕ່ກ່ອນແມ່ນເຮົາຈະດັງຢູ່ໃນ ມັນຈະມືດແຮງບໍ່ເຫັນ. ຕໍ່ມາເຮົາກໍເອົາໝໍ້ມາຄ້າງ ແລ້ວກໍເອົານ້ຳໃສ່ຈົນກວ່ານ້ຳມັນເດືອດຈັກໜ້ອຍໜຶ່ງ ເຮົາກໍລວກຜັກກູດກ່ອນ ເພາະວ່າເຮົາລວກຜັກກູດເພື່ອວ່າບໍ່ໃຫ້ຜັກກູດມັນມາດ. ເວລາເຮົາໄປທອດຜັກກູດນີ້ທຸກຄົນ ໄປຜັດຜັກກູດນ້ຳມັນຫອຍຫັ້ນ ຜັກກູດມັນມັກຈະມາດເດ້. ເພາະສະນັ້ນຈອຍກໍຕ້ອງເອົາມາລວກກ່ອນ ລວກນ້ຳຮ້ອນຈັກໜ້ອຍໜຶ່ງ ລວກຈັກດົນສັກພັກໜຶ່ງ ແລ້ວເບິ່ງຜັກກູດມັນເປັນສີຂຽວແລ້ວ ຕໍ່ມາກໍເອົາຕັກມາໃສ່ນ້ຳເຢັນອີກເທື່ອໜຶ່ງ ນ້ຳທີ່ເຮົາຈະກິນໄດ້ແລ້ວທຸກຄົນ. ຄືໃສ່ນ້ຳເຢັນແບບນີ້ ຜັກມັນກໍຈະຂຽວງາມຕະຫຼອດ. ຕໍ່ມາກໍເອົາໝໍ້ລົງ ແລ້ວກໍເອົານ້ຳມັນໃສ່ ນ້ຳມັນໃສ່ກໍໄປຈັກດົນສັກພັກໜຶ່ງ ແລ້ວກໍເອົາເຄື່ອງປຸງທີ່ເຮົາຕຳໄວ້ມາໃສ່ເລີຍ. ອັນນີ້ສຳລັບການຜັດຜັກກູດນ້ຳມັນຫອຍຂອງຈອຍເດີ. ເອົາເຄື່ອງປຸງຫຍັງໃສ່ໝົດແລ້ວ ຕໍ່ມາກໍຜັກກູດໃສ່ ຜັກກູດໃສ່ແລ້ວກໍພະຍາຍາມຄົນເຂົ້າໄປໃຫ້ມັນເຂົ້າກັນກັບເຄື່ອງຫອມທີ່ເຮົາປຸງໄວ້ ແລ້ວກໍພະຍາຍາມດັງໄຟໃສ່ເລື້ອຍໆ ຕໍ່ໄປ. ໂດນສັກພັກໜຶ່ງເຮົາຄົນແລ້ວ ແລ້ວຕໍ່ມາກໍຕ້ອງເອົາຝາໝໍ້ປິດໄວ້ ເພື່ອໃຫ້ຜັກມັນອົບເອົາ ແລ້ວມັນກໍຈະໄດ້ສຸກໄວ ຫຍັງປະມານນີ້ທຸກຄົນ. ເຮົາປົກໄປໂດນສັກພັກໜຶ່ງ ແລ້ວກໍເປີດອີກເທື່ອໜຶ່ງ ແລ້ວກໍພະຍາຍາມຄົນເຂົ້າໄປເບິ່ງ ມັນໜ້າຈະເປື່ອຍແລ້ວແຫຼະ. ຕໍ່ມາກໍຄືເອົານ້ຳມັນຫອຍໃສ່ເລີຍ. ນ້ຳມັນຫອຍນີ້ກໍຄືຊື້ມາຈາກຕະຫຼາດ ແຕ່ເຮົາຜະລິດເອງບໍ່ເປັນເດ້ ເພາະວ່າຊື້ມາຈາກຕະຫຼາດເອົາ. ເອົານ້ຳມັນຫອຍໃສ່ ແລ້ວກໍພະຍາຍາມຄົນໆໄປອີກເທື່ອໜຶ່ງໃຫ້ມັນເຂົ້າກັນ. ຫຼັງຈາກເຮົາຄົນໄປໃຫ້ມັນເຂົ້າກັນແລ້ວ ກໍຄືຊີມເບິ່ງວ່າມັນຈອບຫຼືວ່າບໍ່ຈອບ. ຄັນມັນຈອບແລ້ວກໍຕື່ມ ຄັນມັນຍັງບໍ່ຈອບກໍ ຄັນມັນບໍ່ຈອບກໍຕື່ມ ຄັນວ່າມັນຈອບແລ້ວກໍພໍ ແລ້ວກໍປົງເລີຍທຸກຄົນ. ປົງມາກໍຄືກຽມຈະກິນເຂົ້າມື້ສວຍແລ້ວເດີ. ເຮັດກິນມື້ນີ້ກໍຈະມີຈອຍ ນ້ອງສາວ ແລ້ວກໍຄືແມ່ ແລ້ວກໍຫຼານອີກຄົນໜຶ່ງຢູ່ນຳກັນ. ແຕ່ວ່າຫຼານກັບນ້ອງສາວບອກວ່າ ກິນກ່ອນເລີຍ ພວກເຈົ້າຖ່າຍຄລິບແລ້ວພວກຂ້ອຍຈັ່ງຊິກິນ ເພາະວ່າເຂົາບໍ່ກ້າເຂົ້າກ້ອງນະ. ຈອຍກໍເລີຍຕ້ອງຖ່າຍນຳແມ່ສອງຄົນກິນນຳກັນທຸກຄົນແບບນີ້ ເພາະວ່າຄອບຄົວຈອຍ ເອົາຈິງເດີທຸກຄົນ ສ່ວນຫຼາຍເຂົາເຈົ້າບໍ່ຄ່ອຍກ້າເຂົ້າກ້ອງນຳຈອຍດອກ ເຂົາອາຍແມ່ນ. ເພາະສະນັ້ນຈອຍກໍເລີຍຖ່າຍຄລິບຄົນດຽວ ເພາະວ່າຄົນອື່ນເຂົາຂີ້ອາຍນະ ເຮົາບໍ່ອາຍ ເຮົາກໍຖ່າຍຄລິບໄປເລີຍ ເພາະວ່າມັນເປັນຊີວິດຂອງເຮົາແບບນີ້ແຫຼະ. ອັນນີ້ຂ້າງໆກໍຄືຈະເປັນແມ່ຂອງຈອຍເດີ. ແລ້ວສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າລາກັນໄປ ບາຍບາຍ ພົບກັນໃໝ່ຄລິບໜ້າເດີທຸກຄົນ.